ຮຽນ, ທ່ານປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ຄະນະປະທານ ແລະ ບັນດາທ່ານສະມາຊິກສະພາ, ບັນດາທ່ານຍິງ ແລະ ທ່ານຊາຍທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຕາງໜ້າໃຫ້ຄະນະຮັບຜິດຊອບປັບປຸງຮ່າງກົດໝາຍວ່າດ້ວຍຊົນລະປະທານ ຂໍອະນຸຍາດຊີ້ແຈງບາງປະເດັນທີ່ພວກເຮົາສາມາດຕອບໄດ້ຢູ່ໃນເວທີນີ້ເນາະ. ແຕ່ວ່າກ່ອນອື່ນໝົດ ຂ້າພະເຈົ້າກໍຂໍສະແດງຄວາມຮູ້ບຸນຄຸນ ແລະ ກໍຂອບໃຈຕໍ່ການປະກອບຄຳເຫັນຂອງບັນດາທ່ານ. ເຫັນວ່າຄຳເຫັນດັ່ງກ່າວລ້ວນແລ້ວແຕ່ມີຄວາມຫຼາກຫຼາຍ ແລະ ກໍມີຄວາມສຳຄັນ ແລະ ກໍເຊິ່ງວ່າມີເຫດມີຜົນທຸກທ່ານ ທີ່ວ່າຈະປະກອບເຂົ້າຢູ່ໃນກົດໝາຍວ່າດ້ວຍຊົນລະປະທານໃນສະບັບນີ້ນີ້. ຂ້າພະເຈົ້າຂໍນຳເອົາບາງຄຳເຫັນຂອງທ່ານທີ່ວ່າມາຊີ້ແຈງຢູ່ໃນມື້ນີ້ເນາະ, ເຊິ່ງວ່າມີສາມສີ່ປະເດັນເນາະ ທີ່ວ່າພວກຂ້າພະເຈົ້າຊິສາມາດຊີ້ແຈງໃນຕອນນີ້ນີ້ໄດ້ເນາະ, ດັ່ງຕໍ່ໄປນີ້. ອັນທີໜຶ່ງ ກ່ຽວກັບການກຳນົດຂະໜາດຊົນລະປະທານ, ເຊິ່ງວ່າພວກເຮົາເປັນຫຍັງຈຶ່ງເວົ້າວ່າມີສີ່ປະເພດ, ເພາະວ່າປະເພດ 1 ຫາປະເພດ 3 ແມ່ນລ້ວນແລ້ວແຕ່ໄດ້ຮັບການລົງທຶນຈາກພາກລັດ. ສ່ວນຊົນລະປະທານຊຸມຊົນປະເພດ 4 ຫັ້ນ ແມ່ນປະຊາຊົນເຂົາສ້າງຂຶ້ນມາເອງ ດ້ວຍເຫື່ອດ້ວຍແຮງ ແລະ ກໍດ້ວຍກຳລັງແຮງ ແລະ ກຳລັງເງິນຂອງເຂົາເອງ. ສະນັ້ນ ພວກເຮົາກໍໄດ້ຄົ້ນຄວ້າ ແລະ ກໍວ່າຈັດເປັນຊົນລະປະທານຊຸມຊົນ. ເຖິງຈັ່ງໃດກໍຕາມ ຖ້າວ່າພວກເຮົາກໍຊິນຳເອົາເນື້ອໃນຈິດໃຈໄປຄົ້ນຄວ້າຕື່ມອີກເນາະ ໂຕນີ້ນີ້. ອັນທີສອງ ກ່ຽວກັບມາດຕາ 41 ເວົ້າເລື່ອງການແບ່ງຄວາມຮັບຜິດຊອບຄຸ້ມຄອງຫັ້ນ, ເຊິ່ງວ່າຢູ່ໃນຫັ້ນ ທາງສະມາຊິກສະພາກໍໄດ້ຖາມວ່າ ຊົນລະປະທານປະເພດກາງ ເຕັກນິກສູງ ເປັນຫຍັງຈຶ່ງມອບໃຫ້ສູນກາງຈັດຕັ້ງປະຕິບັດ. ອັນນີ້ກໍເຫດຜົນກໍຄືຈາກວ່າ ຍົກຕົວຢ່າງຊົນລະປະທານປະເພດກາງ ທີ່ວ່າມີເນື້ອທີ່ຫົດ, ສ່ຳວ່າປະເພດກາງຂອງເຮົາກໍແມ່ນ 500 ເຮັກຕາ, ແຕ່ວ່າການທີ່ວ່າໃຊ້ງົບປະມານພັດສູງກວ່າ ທີ່ວ່າເກີນຄ່າກວ່າທີ່ວ່າກົດໝາຍຂອງການລົງທຶນວາງໄວ້ຫັ້ນ ສູງກວ່າ 50 ຕື້. ເພາະວ່າຂັ້ນແຂວງ ຄັນແມ່ນ 50 ຕື້ລົງມາ ຈຶ່ງສາມາດຈັດຕັ້ງປະຕິບັດໄດ້. ເຊັ່ນ ບາງຊົນລະປະທານຢູ່ໃນເຂດພາກເໜືອ, ແຕ່ວ່າການຫົດພັດຢູ່ໃນລະຫວ່າງ 500 ເຮັກຕາລົງມາ, ແຕ່ວ່າການລົງທຶນພັດໃຊ້ລົງທຶນເກີນຂອບເຂດເນາະ. ອັນນີ້ເວົ້າເລື່ອງເຕັກນິກ ເພາະວ່າຢູ່ທາງພາກເໜືອມັນກໍຄ່ອນຂ້າງທີ່ວ່ານຳໃຊ້ເຕັກນິກສູງ ເພາະມັນເປັນເຂດພູເຂດຜາ. ອັນນີ້ກໍເປັນເຫດເປັນຜົນເນາະ ທີ່ວ່າພວກເຮົາກໍເລີຍວ່າ ເລີຍຍົກຂຶ້ນມາວ່າຊົນລະປະທານປະເພດກາງ ແຕ່ວ່າເຕັກນິກສູງ ມອບໃຫ້ສູນກາງເປັນຜູ້ຮັບຜິດຊອບເນາະ, ແຕ່ກໍຊິນຳໄປຄົ້ນຄວ້າຕື່ມ. ແລະກໍອີກມາດຕາໜຶ່ງ ກ່ຽວກັບ ກ່ຽວກັບເລື່ອງຄັນໄດປາເນາະ, ອັນນີ້ເປັນກໍລະນີຈຳເປັນທີ່ສຸດເນາະ, ເພາະວ່າຢູ່ໃນລະບຽບກົດໝາຍ ຢູ່ໃນກົດໝາຍຂອງສັດນ້ຳ ແລະ ການປະມົງຫັ້ນ, ຖ້າວ່າສ້າງເຂື່ອນ ຫຼືວ່າປະຕູນ້ຳ ຫຼືວ່າຝາຍທີ່ວ່າມັນມີຄວາມສູງ ທີ່ວ່າປາບໍ່ສາມາດຂຶ້ນໄດ້, ອັນນີ້ພວກເຮົາຕ້ອງໄດ້ເຮັດຄັນໄດປາ ແລະ ເພື່ອວ່າຮັກສາອະນຸລັກບັນດາຊະນິດສັດນ້ຳ ຫຼືວ່າປາທີ່ວ່າຈະຂຶ້ນລົງໄປໜ້າເຂື່ອນຫັ້ນ ໃຫ້ມັນໄປໄດ້. ອັນນີ້ແມ່ນພວກເຮົາຕ້ອງໄດ້ເຮັດ, ເຊິ່ງວ່າເຮົາໄດ້ຈັດຕັ້ງປະຕິບັດຢູ່ໃນແຂວງວຽງຈັນເນາະ, ກໍຄືວ່າມີສອງສາມຈຸດ ກ່ຽວກັບຄັນໄດປາ ແລ້ວກໍຢູ່ປາກປຶງ ເຮົາກໍໄດ້ຈັດຕັ້ງປະຕິບັດເຮັດຄັນໄດປາເນາະ. ໂຕນີ້ຊິເປັນປະຕູນ້ຳ ຫຼືວ່າຊິເປັນເຂື່ອນ ຫຼືວ່າເປັນຂອງຝາຍທີ່ວ່າສູງນີ້ ເຮົາກໍຕ້ອງໄດ້ເຮັດຄັນໄດປາ. ອັນນີ້ອີງໃສ່ກົດໝາຍວ່າດ້ວຍສັດນ້ຳ ແລະ ການປະມົງນີ້ ພວກເຮົາກໍແມ່ນໄດ້ຈຳເປັນຕ້ອງໄດ້ເຮັດເນາະ. ແລະ ອີກອັນໜຶ່ງ ທີ່ວ່າຢູ່ໃນກໍລະນີທີ່ວ່າເຂດສະຫງວນຂອງຊົນລະປະທານ ເປັນຫຍັງຈຶ່ງເຮົາໃຊ້ວ່າກໍລະນີຍົກເວັ້ນ? ຖ້າວ່າກໍລະນີທີ່ວ່າເປັນການເປັນບູລິມະສິດຂອງປະເທດ ໂດຍສະເພາະອາດຈະເປັນການສ້າງທາງບໍ ສ້າງອັນໃດໜຶ່ງທີ່ວ່າຈະໄປຜ່ານໂຕປ່າສະຫງວນ ເຂດສະຫງວນຂອງຊົນລະປະທານ ເຮົາກໍຕ້ອງໄດ້ຍົກຂຶ້ນມາ. ໂຕນີ້ກໍຄືຈະເປັນການຍົກເວັ້ນທີ່ວ່າຜ່ານການຄົ້ນຄວ້າຂອງພວກເຮົາຫັ້ນ, ເຮົາກໍໄດ້ຄົ້ນຄວ້າ ແລະ ກໍໃສ່ໂຕກໍລະນີພິເສດ. ຖ້າວ່າອາດຈະໃສ່ແຈ້ງໄປອີກ ພວກເຮົາກໍຈະຕື່ມຄວາມເວົ້າຄວາມວ່າຕື່ມອີກ ແລ້ວພວກເຮົາຈະນຳໄປຄົ້ນຄວ້າພິຈາລະນາຕື່ມເນາະ ໂຕນັ້ນຫັ້ນ. ອັນນີ້ຂ້າພະເຈົ້າຈະຍົກແຕ່ສາມສີ່ປະເດັນຂຶ້ນມາຊີ້ແຈງ ທີ່ວ່າສາມາດຍົກຂຶ້ນມາໄດ້. ສ່ວນບັນຫາ ຫຼືວ່າຄຳຄິດຄຳເຫັນ ສ່ວນທີ່ເຫຼືອຂອງພວກທ່ານ ພວກເຮົາກໍຈະໄປນຳໄປຄົ້ນຄວ້າພິຈາລະນາຢູ່ໃນຄະນະກຳມະການເຮົາ ໄດ້ມາສະເໜີຈະແຈ້ງຕື່ມອີກບາດໜຶ່ງເນາະ. ສຳລັບມາຮອດນີ້ ການສະເໜີຂອງຂ້າພະເຈົ້າກໍແມ່ນສິ້ນສຸດລົງ ແລະ ຂ້າພະເຈົ້າຂໍຂອບໃຈນຳທ່ານສະມາຊິກສະພາທັງຫຼາຍທີ່ປະກອບຄຳຄິດຄຳເຫັນ ລ້ວນແຕ່ມີຄວາມສຳຄັນ ແລະ ກໍມີປະໂຫຍດສູງ ເພື່ອພວກເຮົາຈະນຳໄປຄົ້ນຄວ້າພິຈາລະນາຕື່ມເນາະ. ມາຮອດນີ້ກໍຂໍຂອບໃຈ.